ງູຂຽວຫາງແຫ້ມຊ້ຳເນາະ ນີ້ ພີ່ນ້ອງເອີຍ ມັນຈັບໄປແລ້ວວັດເລີຍ. ໂອ້ ນອນ ປາໄວ້. ບ້ານພໍ່ຕົງເຫຼືອງແບບດັ້ງເດີມ. ວ້າໂທ້ ວ້າໂທ້ ນີ້ແຫຼະວິຖີຊີວິດພໍ່ຕົງເຫຼືອງແບບດັ້ງເດີມ. ໂອ້ ນີ້ຂອງອ້າຍເອກເດ້ນີ້. ວ້າໂທ້ ເຮັດເຮືອນເນາະ. ເຕັມແຕ່ມັດແມ່ລູກເອີຍ. ໂອ້ຍ ຂະໜາດ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກໍກັບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ພີ່ນ້ອງເອີຍ ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວ ທີ່ພວກເຮົາໄດ້ທຳພາລະກິດໃນການເຂົ້າປ່າເພື່ອໄປປິ່ນປົວພີ່ນ້ອງເຜົ່າຕົງເຫຼືອງ ຫຼືວ່າຄົນປ່າເນາະ ທີ່ເພິ່ນອາໄສຢູ່ໃນປ່ານີ້ແຫຼະພີ່ນ້ອງເອີຍ. ມະນຸດຄືກັບພວກເຮົາແຫຼະ ແຕ່ວ່າເພິ່ນເກີດມາຢູ່ໃນປ່າ. ຕອນນີ້ບ່າວບຸນນຳກໍໄດ້ລະດົມໄປຢູ່ທາງນອກໄດ້ຢູ່ເຄິ່ງໜຶ່ງແລ້ວພີ່ນ້ອງ ໄດ້ 10 ຄົນແລ້ວເນາະ ເພາະວ່າທັງໝົດມີ 20 ຄົນ ຫຼືວ່າ 20 ຄົນເນາະ. ແຕ່ວ່າຕອນນີ້ກໍເລີ່ມທະຍອຍເຂົ້າລະ ແຕ່ຍັງແຕ່ພວກທີ່ເພິ່ນຍັງບໍ່ຢາກມາເນາະ. ກະຖືວ່າການເຈັບການເປັນກະຈັ່ງຊີ້ແຫຼະພີ່ນ້ອງ ຈົນໄດ້ໄປຮັບໄປຫ້າມ ຈົນໄດ້ປິ່ນໄປປົວກັນຢູ່ພູຢູ່ປ່າຈັ່ງຊີ້ແຫຼະພີ່ນ້ອງເອີຍ. ຫຼືວ່າຕໍ່ໄປກະຈະພະຍາຍາມລະດົມໃຫ້ມາໃຫ້ມັນໝົດແຫຼະພີ່ນ້ອງເອີຍ ເພາະບ່າວບຸນນຳກໍບໍ່ໄຫວເນາະ ເຈັບຍາມໃດເຂົ້າປ່າເປັນຈັ່ງຊີ້ແຫຼະ. ໂອ້ຍ ພີ່ນ້ອງເອີຍ ບໍ່ຈັກພົບຈັ່ງຊີ້ແຫຼະ ຍຸງແໝ ກິນເຂົ້າກິນນ້ຳຜ່ານໄປແລ້ວເນາະ ໃນຄລິບທີ່ແລ້ວ. ຄລິບນີ້ກໍກຽມເຫາະເຄື່ອງກັນອ້າຍເອີຍ ກຽມເຫາະເຄື່ອງເດີນທາງກັນກ່ອນນີ້. ສັກເອົາໄວ້ນີ້. ໂອ້ ມີສັນຍານເດ້ເຂດນີ້ເນາະ. ໂອ້ ບໍ່ມີດອກ ມີແຕ່ສັນຍານໂທ. ຍາມຮ້ອນກໍຮ້ອນໂພດ ຍາມຝົນກໍຕົກ ຝົນຕົກມື່ນ ການເດີນທາງກໍໄດ້. ກົກຢາເດ້. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ເດີນທາງກັນພີ່ນ້ອງເອີຍ ກິນເຂົ້າກິນນ້ຳກັນລະ. ຮືພາເຂົ້ານີ້ກັນເນາະ. ເອົາ ໂອເຄ ບາດນີ້ ໂທ້ ມີເຫື່ອມີແຮງຍາວໆລະ ກິນເຂົ້າກິນນ້ຳໃສ່ກັນລະ. ໄປ ເດີນທາງຕໍ່ກັນບາດນີ້ ພາລະກິດຊ່ວຍເຫຼືອຄົນປ່າທີ່ປ່ວຍ. ນີ້ເປັນຢາໝົດພີ່ນ້ອງເອີຍ ຢາພວກຄວາມດັນ ຕັ້ງຊົງ ໄຂມັນຫຸ້ມຫົວໃຈ ໄຂມັນຕັບ. ປີໜ້າຊິພາເຂົາເຈົ້າມາຂົນເອົາໄປຂາຍ ເຕັມເລີຍພີ່ນ້ອງເອີຍ. ນີ້ ຊີ້ແຫຼະ ປ້າ ໝາກໄຂ່ຄໍແລນໝົດແລ້ວເນີອ້າຍ. ບັດມາ ມາແວ່ກິນບໍ່ ຄັນມັນຍັງ. ພາດ ຍ່າງຈົນຊິບອກຫ້ອຍແລ້ວພີ່ນ້ອງເອີຍ. ຈັ່ງຊັ້ນແຫຼະເນາະ. ໂທ້ ພີ່ນ້ອງ ດີແຕ່ບໍ່ເຟືອງໄປກ່ອນເນາະ ໄປເຫັນງູ. ໃສ່ ງູຂຽວຫາງແຫ້ມຊ້ຳເນາະ. ນີ້ ພີ່ນ້ອງເອີຍ ມັນຈັບໄປແລ້ວວັບເລີຍ. ໂອ້ ນອນບໍ່ໄດ້ເບິ່ງເລີຍ. ນີ້ ພີ່ນ້ອງເອີຍ ໂທ້ ພີ່ນ້ອງເອີຍ ໃສ່ຫົວມັນຢູ່ໃສວະ? ຫົວມັນອອກໃໝ່ທາງ ແຕ່ມາກໍຢູ່ໃນຫັ້ນຕອກ. ໄປພຸ້ນກໍໄດ້. ເຮັດໃສ່ໄດ້ວະ? ຕີຕາຍ ຕີເນາະ. ໂອ້ ບໍ່ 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 ໄປຫາເວັນໄປ ມາຍ່າງເວັນ. ບໍ່ຂ້າເດັດຂາດເຂົ້າປ່ານະ. ເພິ່ນ ເຮົາກໍເວັນເອົາ. ດີແຕ່ເຈົ້າມາກ່ອນເນາະ ຂ້ອຍນີ້ບໍ່ລຳເບິ່ງກໍ. ນີ້ແຫຼະ ຍ່າງເວັນເອົາພີ່ນ້ອງເອີຍ. ເຂດນີ້ຈະມີໂຕໜຶ່ງກໍໃຫຍ່ສ່ຳແຂນເດ້. ຕອນນັ້ນເຫັນເກາະຢູ່ກົກໄມ້ເປື່ອຍຢູ່ເທິງຫັ້ນແຫຼະ. ໂຕໃຫຍ່ອີ່ຫຼີ ໂຕໃຫຍ່ເດ້. ເຮົາຊີວິດນີ້ ຊີວິດແລ້ວບໍ່ ເນາະ ເອົານີ້ແຫຼະເນາະ. ໂອ້ ແມ່ນມາລັດຢູ່ທີ່ຕຸ່ມຊາແຫຼະ. ໂອ້ໂທ້ ງູຂຽວຫາງແຫມອັນຕະລາຍເດ້ ພິດແຮງເດ້ພີ່ນ້ອງເອີຍ. ພິດສ່ຳກັບຈົງອາງພຸ້ນແຫຼະພີ່ນ້ອງເອີຍເນາະ. ນີ້ ເຮົາຫຼີກທາງເພິ່ນເລີຍ. ປົກປັກຮັກສາລູກຫຼານເດີ. ພີ່ນ້ອງເອີຍເນາະ ພົບກັນແຕ່ລະໄລຍະພີ່ນ້ອງເອີຍ. ພີ່ນ້ອງ ທີ່ພວກເຮົາໄດ້ເຫັນນີ້ກໍຄືບ່ອນທີ່ພີ່ນ້ອງເຜົ່າຕົນເຮົາມາເກັບໝາກມ່ວງມາກິນເນາະ. ນີ້ ເປັນໝົດເລີຍພີ່ນ້ອງເອີຍ. ຫັ້ນ ພາກັນເຮັດເປັນຊຸມເປັນຊຸມ ນັ່ງກິນຢູ່ໃນພຸ້ນເດ້ພີ່ນ້ອງເອີຍ. ນີ້ ໝຸ່ນໝົດເລີຍນະ ຫັ້ນນະ ແປ້ນໝົດເລີຍ. ແຕ່ໝາກມ່ວງໂຕນີ້ມັນໝົດລະເນາະ ໝົດລະດູລະ. ນີ້ ຕົ້ນໝາກມ່ວງ. ນັ້ນນີ້ແຫຼະວິຖີຊີວິດເຜົ່າຕົງເຫຼືອງ. ເຂົາເຈົ້າຈະຮູ້ວ່າກົກໄມ້ຕົ້ນໃດເປັນໝາກຊ່ວງເດືອນໃດເນາະ. ເຂົາເຈົ້າຈະຮູ້ລາຍລະອຽດໝາກໄມ້ແຕ່ລະປະເພດເດ້ພີ່ນ້ອງເອີຍ. ສະນັ້ນມາຮອດມໍ່ຈະເປັນແລ້ວ ເຂົາກໍເຄື່ອນຍ້າຍເຂົ້າມາ. ໂອ້ ໃກ້ຈະຮອດບ່ອນພັກໜ້ອຍໜຶ່ງລະ. ເຮົາຂຶ້ນໄປພັກຢູ່ໝາກຫີນໂນນຫັ້ນເນາະ. ຍັງໃກ້ຢູ່ບໍ່? ປຽກໝົດພີ່ນ້ອງ ຝົນຕົກຕັ້ງແຕ່ເຊົ້າ. ແຄ່ນແດ່ ແຕ່ຕອນນີ້ຟ້າມັນເປັນໃຈເນາະ. ໂອ້ໂທ້ ໂທ້ ໂທ້ ທາງຈົນຫົກໝົດ. ຊີວິດເອີຍ ເຜົ່າຕົງເຫຼືອງ ຖ້າບ່າວບຸນນຳບໍ່ມາພົບມາພໍ້ກໍຈັກຊິເປັນຈັ່ງໃດ. ຕາຍຫຼາຍຄົນລະພີ່ນ້ອງເອີຍ ຄືພໍ່ເຖົ້າຈັນນີ້ ແມ່ເຖົ້າມີ ເຕົ້ານ້ອຍນີ້ ຮຽບຮ້ອຍລະພີ່ນ້ອງເອີຍ. ບໍ່ແມ່ນສາບແຊ່ງພີ່ນ້ອງ ຄວາມຈິງເນາະ. ຜູ້ໃດໄດ້ຕິດຕາມບ່າວບຸນນຳ ໂອ້ຍ ຕັ້ງແຕ່ຕົ້ນຈະຮູ້ດີເນາະ. ຖືວ່າຫຼາຍທ່ານກໍບໍ່ໃຫ້ເວົ້າເນາະວ່າເປັນຫຍັງບ່າວບຸນນຳຈຶ່ງຖ່າຍເປັນໄລຍະເປັນໄລຍະໄປເນາະ. ຖືວ່າກວ່າຊິໄດ້ມາພີ່ນ້ອງເອີຍ ບ່າວບຸນນຳຕ້ອງເກັບລາຍລະອຽດເພື່ອໃຫ້ FC ຜູ້ທີ່ເພິ່ນເຂົ້າມາໃໝ່ເນາະ ຍັງບໍ່ທັນໄດ້ເຫັນ ໃຫ້ມາເບິ່ງມາແຍງນຳກັນພີ່ນ້ອງເອີຍ. ເບິ່ງໂຄສະນາເອົາ ກຳລັງໃຈໃຫ້ບ່າວບຸນນຳດ້ວຍເນາະ ເພາະວ່າຍັງເປັນໜີ້ເພື່ອເຜົ່າຕົງເຫຼືອງນີ້ 33 ລ້ານກີບ ໃນການທີ່ວ່າ ເຮັດຫຍັງເກາະອ້າຍ? ອັນ 33 ລ້ານ ເຮົາເຮັດຫຍັງເກາະ? ຮືກັບໄຖສວນເນາະ. ໄຖສວນ ເຂົາເຈົ້າມາຂໍເບີກກ່ອນ 10 ລ້ານກໍບໍ່ມີໃຫ້ພີ່ນ້ອງເອີຍ. ສະເໝີນີ້ກ່ອນ ເພື່ອເອົາເງິນນີ້ແຫຼະ. ນາງລີລະບໍ່ເຂົ້າໃຈວ່າເປັນຫຍັງບໍ່ໃຫ້ເຮົາຖ່າຍຄລິບ. ນີ້ບ່າວບຸນນຳກໍບໍ່ລອງຖ່າຍແລ້ວເດ້. ເຮີ້ຍ ຄິດເສຍໃຈສາວລີ. ບ່າວບຸນນຳກໍບໍ່ຖ່າຍອີກ ໃຫ້ນ້ອງນົກເພິ່ນຖ່າຍເອົາ. ບໍ່ຢາກໄດ້ເງິນຈາກລາວເນາະ. ດົນໆກໍເທື່ອໜຶ່ງ ບໍ່ຖ່າຍກໍບໍ່ໄດ້ ເພາະລາວກໍໄດ້ກິນເງິນທີ່ ເຮົາຖ່າຍຄລິບເດ້ ເຮັດແນວໃດ ໄດ້ຈາກການເອົາເງິນໄປຊື້ເຂົ້າຊື້ນ້ຳມາໃຫ້ກິນ ໄດ້ມີ FC ເຫັນຄລິບຍ້ອນເຮົາຖ່າຍ ເພິ່ນສົ່ງມາກະຍ້ອນເຮົາຖ່າຍເນາະ. ພີ່ນ້ອງເອີຍ ພັກຜ່ອນແລ້ວກໍເດີນທາງ ພົບກັນຕອນຕໍ່ໄປເນາະ. ຫຼັງຈາກທີ່ພວກເຮົາໄດ້ພັກຜ່ອນ ກິນນ້ຳກິນທ່າກັນ ເດີນຕໍ່ ໂອ້ ຝົນກໍຍ້ອຍລົງມາຕະຫຼອດເລີຍອ້າຍເນາະ. ດີແຕ່ບໍ່ຕົກແຮງເນາະ. ເບິ່ງ ນ້ອງຊິໄປກ່ອນເອົາເດີ ເພາະວ່າຈະເກັບເອົາລາຍລະອຽດ. ໂອ້ ໝາກໄຟໝົດແລ້ວບໍ່ເນາະ ໝາກໄຟເທິງເນາະ. ຫວານເດ້ພີ່ນ້ອງເອີຍ ໝົດແລ້ວເດ້. ໂອ້ໂຕ ມື່ນຂະໜາດພີ່ນ້ອງເອີຍ. ໂທ້ ດີແຕ່ແມ່ອ້າຍເຟືອງຮັບທາງກົ້ນພຸ້ນພີ່ນ້ອງເອີຍ. ມາດຽວນີ້ຄັນໄດ້ມີໝູ່ມີເພື່ອນມານຳ ແຕ່ລະເທື່ອມາຄົນດຽວ ວັບ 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 ຈັ່ງຊີ້ແຫຼະ ຟອຍຜູ້ດຽວແຫຼະ. ໂທ້ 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 ໂທ້. ໄປ ຂຶ້ນພູ ໄປທາງນ້ຳພຸ້ນກໍໄປຜູ້ດຽວ. ນ້ຳພຸ້ນໃສ? ພຸ້ນ. ເອີ ໄປລົງປ່າຫັ້ນນະ ໄປອັນນັ້ນນະ ໄປນ້ຳ ໄປວ່າລົງປ່າຫັ້ນນະ ນ້ຳພຸ້ນນະ. ເອີ ໄປຜູ້ດຽວ ຜູ້ດຽວຕະຫຼອດເລີຍນະ. ຫາກໍມີເຈົ້ານີ້ແຫຼະເປັນຄົນທີ່ວ່າມານຳນະ. ໂອ້ ເປັນຈັ່ງໃດຫົວໜ້າ ໃສ່ກັນເທົ້າເລີຍບໍ່? ຜູ້ຫຼາຍຜູ້ ນອນນີ້ເປັນຕາກິນບໍ່? ບໍ່ເປັນເນາະ ບໍ່ເປັນໄລ. ພີ່ນ້ອງເອີຍ ມາຮອດນີ້ກໍມາເຫັນຢາຊະນິດໜຶ່ງ ອັນນີ້ເປັນຢາລີແຜພີ່ນ້ອງເອີຍເນາະ. ນີ້ຈະເປັນຢາປົວໂລກຂອງຜູ້ຍິງເນາະ ປະເພດຢາກໃຫ້ຟິດຈັ່ງຊີ້ນະ ລົງຄາວ ອີ່ຫຍັງຕ່າງກ່ຽວກັບມົດລູກອັກເສບ ຢາລີແຜເນາະ ກໍເປັນຢາຊະນິດໜຶ່ງເດ້ພີ່ນ້ອງເອີຍ ທີ່ມີສັບພະຄຸນດີເນາະ ສຳລັບເປັນຢາປົວຜູ້ຍິງໂດຍຕົງພີ່ນ້ອງເອີຍ. ປາໂທ້ ອັນນີ້ມີເຫັດອອກຈາກອັນນີ້ ເຄີຍມີຫວາ ເຫັດອອກຈາກກົກກ້ວຍນະ ແມ່ພີ່ນ້ອງເອີຍ. ປາໂທ້ ເນາະ ປາໂທ້ ບັກງາມອ້າຍເນາະ. ນີ້ພີ່ນ້ອງເອີຍ ເຫັດອອກຈາກກົກກ້ວຍເນາະ ບັກງາມ. ປາໂທ້ ເນາະ ງາມຂະໜາດເລີຍ ເຄີຍເຫັນບໍ່? ອອກຈາກຕົ້ນກ້ວຍ ນີ້ ບາງໆໜຶ່ງ ນີ້ບ່ອນອອກນະ ອ້າຍດຶງອອກເດີ ຄ່ອຍເດີ. ໂອ້ຍ ແມ່ນໄດ໋. ເອີ ນີ້ ຈັກຕົວນີ້ຊື່ພີ່ນ້ອງເອີຍ ມັນວ່າ ກິນກໍແຊບເນາະ. ເອີ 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 ພີ່ນ້ອງເອີຍ ໄດ້ຍິນເຂົາວ່າເປັນຂອງດີວ່າຊັ້ນ ຖ້າມັນອອກຈາກກົກກ້ວຍ ຫຼືວ່າອອກຈາກອັນໝາກກ້ວຍຫັ້ນນະ. ໂອ້ ອັນນີ້ອອກແທ້ໆເດ້ພີ່ນ້ອງເອີຍ ອອກຈາກຕົ້ນກ້ວຍເດ້ ມັນຫາຍາກເດ້ເນາະ ທີ່ມັນຈະອອກເປັນດອກງາມໆ ສົມບູນແບບແບບນີ້ນະ. ພຸ້ນນະ ຫຼອກອອກຂຶ້ນມາເລີຍ ງາມເນາະ. ໂອ້ ເບິ່ງ ເບິ່ງ ຂໍເອົາໄປນຳກ່ອນເນາະ ເອົາໄປ ເອົາຕິດຕົນຕິດໂຕ ເພາະວ່າ ເບິ່ງ ບິ ອັນນີ້ອອກໃຫ້ນ້ອງ ນ້ອງຊິຫໍ່ ເອີ ເພື່ອບໍ່ໃຫ້ເພິ່ນອັນນັ້ນ ຂໍໃຫ້ຄ້ຳໃຫ້ຄູນເດີ ພີ່ນ້ອງເອີຍເນາະ ຂໍໄດ້ເດີ ພີ່ນ້ອງເອີຍ ເຂົາເຈົ້າວ່າ ຜູ້ໃດໄດ້ເຫັດທີ່ວ່າອອກຈາກຕົ້ນກ້ວຍ ແລ້ວກໍ ແລ້ວອອກຈາກໝາກມັນຫັ້ນນະ ເປັນຄົນທີ່ໂຊກດີເດ້. ໂອ້ ອັນນັ້ນຫອຍ ຫອຍເດື່ອ ຫອຍຫວານ. ຫອຍຂົມ ຫອຍຂົມ ບໍ່ ຫອຍຫວານອ້າຍ ຫອຍຫວານ. ເອີ ປາດ ພີ່ນ້ອງ ສົມບູນຂະໜາດເນາະ. ເສຍດາຍເພິ່ນກາຍເປັນຫີນເດ້ພີ່ນ້ອງເອີຍ ມັນແຂງເດ້ເນາະ ແຕ່ວ່າສ່ຳນີ້ສົມບູນສຸດເລີຍ. ນີ້ ຫາຍາກເດ້ພີ່ນ້ອງ ຊິເຫັນອອກຈາກຕົ້ນກ້ວຍນະ ອອກຈາກຕົ້ນຢືນແບບນີ້ນະ ແຕ່ນອນກໍບໍ່ເຫັນວ່າເນາະ. ແປກເນາະອ້າຍເນາະ ອ້າຍຕັ້ງແຕ່ເກີດມາເຫັນ ເຄີຍເຫັນບໍ່? ບໍ່ ຫາເຫັນແຕ່ຕົວນີ້ ຫາເຫັນຕົວນີ້ເນາະ. ປາດ ຕົ້ນໄມ້ໃຫຍ່ເນາະ ໄມ້ໄຮເນາະ ລົ້ມໝົດເລີຍ. ໂທ້ ພຸ້ນເນາະ ຕົກຫຼາຍເນາະ. ຖືວ່າຕອນນີ້ເຮົາມາຮອດເຂດນັ້ນແລ້ວເດ້ພີ່ນ້ອງເອີຍ ເຂດໃກ້ໝູ່ບ້ານຜາຕ່ອງເຫຼືອງເຮົາແລ້ວເດ້. ໝາກໄຟຢູ່ລຸ່ມພຸ້ນ ທີ່ນີ້ຖືວ່າບ່ອນໃດມີອັນຢູ່ອັນກິນ ຖືວ່າຈື່ໝົດນະ. ຫັ້ນ ໂອ້ ໝົດແລ້ວ ເຂົາເຈົ້າກິນໝົດແລ້ວເນາະ. ໝົດແທ້ໆເນາະ ໃນຕົ້ນມັນ ຫວານເດ້ພີ່ນ້ອງເອີຍ. ໄປ ຖືວ່າເຮົາເຂົ້າໃກ້ເຂດໝູ່ບ້ານເຜົ່າຕອງເຫຼືອງເລື້ອຍໆກັນລະ. ໄປພົບກັນຢູ່ພຸ້ນແຫຼະພີ່ນ້ອງເນາະ. ພີ່ນ້ອງ ແລະແລ້ວເຮົາກໍເຂົ້າມາເຂດທີ່ໝູ່ບ້ານເຜົ່າຕອງເຫຼືອງເຮົາຢູ່ໃກ້ໆເນາະ. ກ່ອນຊິເຂົ້າໄປນີ້ ບ່າວບຸນນຳຈະໃຫ້ທຸກຄົນໄດ້ເບິ່ງນີ້ ເຫັນບໍ່ ການເຄື່ອນໄຫວຂອງເຂົາເຈົ້າ. ນີ້ ນີ້ແຫຼະ. ໂອ້ ເຂົາຕັດທີ່ນັ່ງຫຍັງ? ນັ່ງນະ ເຂົານັ່ງຫຼິ້ນເນາະ ເຂົານັ່ງ ເຂົານັ່ງ. ພີ່ນ້ອງເອີຍ ເບິ່ງ ເຮົາໄປເຫັນນັ້ນ ເຮົາຈະໄດ້ເອົາຜ້າປິດປາກໃສ່ປາກກັນເດີ ແລ້ວກໍໃສ່ຖົງມືພ້ອມ ກຽມມາໝົດແລ້ວພີ່ນ້ອງເອີຍ ເພາະກັນເຊື້ອໂລກກັນພະຍາດເຮົາເນາະ. ເບິ່ງບ່ອນແປນໆມັນ ອັນນີ້ເປັນບ່ອນທີ່ເຂົາເຈົ້າເຄີຍຢູ່ໝົດແລ້ວພີ່ນ້ອງເອີຍ. ອໍ ໂທ້ ແມ່ອ້າຍ ດອກອັນນີ້ບໍ່ເຄີຍເຫັນຈັກເທື່ອ ເປັນໝາກຊ້ຳ. ໂອ້ ພີ່ນ້ອງເນາະ ບ່າວບຸນນຳບໍ່ເຄີຍເຫັນ ບໍ່ເຄີຍເຫັນໝາກ ບໍ່ເຫັນດອກມັນຈັກເທື່ອ. ມາຄັ້ງນີ້ເຫັນດອກເຫັນໝາກພ້ອມ. ແມ່ ດອກອັນນີ້ ໂອ້ ມີແຕ່ສິ່ງມະຫັດສະຈັນພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ນະແມ່ນເຫັດທີ່ອອກຈາກຕົ້ນກ້ວຍ ຖືເປັນຂອງດີພີ່ນ້ອງ ເປັນຂອງຫາຍາກເດ້ ເປັນອັນເພິ່ນເອີ້ນ ເປັນເຄື່ອງທົນນະສິດນະ ເພິ່ນເອີ້ນວ່າ. ນີ້ ອັນນີ້ກໍເປັນຮ່ອງຮອຍທີ່ພວກເຮົາມາຕັ້ງເຮືອນໃຫ້ເຂົາເຈົ້າ ຊ່ວງທີ່ຍັງຢູ່ໃນປ່າແຫຼະພີ່ນ້ອງເອີຍ. ປາດ ໂຕແຊບແຂງຂະໜາດ ມີບັກຫ່ານນະພຸ້ນນະ. ອະນຸຍາດເດີພີ່ນ້ອງເດີ. ບັກຫ່ານ ແຊບຂະໜາດ. ໄປ ເຮົາກຽມມັນກ່ອນພີ່ນ້ອງເອີຍ. ອັນນີ້ເອົາໄວ້ດີໆ ຈະໄດ້ໄປຕາກມັນແຫ້ງພີ່ນ້ອງເອີຍ. ຄ່ອຍເປັນດອກເງິນດອກຄຳເດ້ ຫາຍາກໄດ໋ພີ່ນ້ອງເອີຍ. ເຟືອງກໍຍັງເກີດມາຫາກໍເຫັນ. ເບິ່ງແມ ນີ້ແຫຼະອັນເຈັບນະພີ່ນ້ອງເອີຍ. ຍ່າງໄປແປດອີກແລ້ວເມື່ອກີ້ນີ້ ເຈັບ ເຈັບ. ໄປ ພວກເຮົາຈະໄດ້ເຮັດນັ້ນກ່ອນເນາະ ໄປໃສ່ຜ້າປິດປາກອີ່ຫຍັງຕ່າງໆ. ເດີ ການຢູ່ການກິນນະເບິ່ງ ໃຫ້ມັນບໍ່ຕ້ອງຈັບອີ່ຫຍັງສຳຜັດກັບເຂົາເດີ. ເຮົາຮັກສາໄດ້ ມື້ໜຶ່ງເຮົາເປັນເຈັບເປັນໄຂ້ນຳລະຕາຍລະ. ບໍ່ແມ່ນຂີ້ດຽດດອກ ເຮົາຕ້ອງປ້ອງກັນຕົວເຮົາໄວ້ເນາະ. ວາງໄວ້. ຖົງມືນີ້ນ້ອງນົກບໍ່ໄວ້ຊະ ເຮັດບາດນີ້ ບໍ່ຍາວແລ້ວ ບໍ່ມີຖົງມື. ທຸກຢ່າງ. ໂອ້ ນ້ອງນົກບໍ່ເອົາມາໃຫ້ແທ້ ຕາຍບາດນີ້. ປ້າ ນ້ອງນົກນີ້ເນາະ ບໍ່ຫໍ່ໄວ້ ຫໍ່ໄວ້. ເຮັດບາດນີ້ເຮັດແນວໃດວະ ຫຶ? ນີ້ແຕ່ວ່າຈັບແລ້ວກໍລ້າງເອົານີ້ເນາະ. ມັນ ອ້າວ ໂອ້ ຢູ່ພີ້ ຢູ່ພີ້. ບໍ່ແມ່ນ ສະລິດ. ຢ່າຕິດບາດ. ບໍ່ມີເລີຍ. ຫຼັງໜ້າ ໂອ້ ບໍ່ມີເລີຍ. ນັ້ນແຫຼະ ຄັນປັກເອົາ ພະຍາຍາມລ້າງມືເອົາ. ບໍ່ຕ້ອງໄປຈັບເຂົາຫຼາຍເດີ. ໂອເຄ ທ່ານຜູ້ຊົມເນາະ ເດີນທາງຕໍ່ພີ່ນ້ອງເອີຍ. ເຂົາເອີ້ນວ່າປະແນດນະ ອັນນີ້ນະ ນີ້ແຫຼະປະແນດ. ເອົາເດີ ມາຢອກນີ້ໜ້ອຍໜຶ່ງກ່ອນເດີ. ເຄີຍໄດ້ຍິນບໍ່ ຄຳວ່າປະແນດ? ແຕ່ວ່ານ້ອງກໍຫາກໍເຫັນນີ້ກໍ ຫາກໍເຫັນມັນອອກຈາກຕົ້ນກົວ ບໍ່ລຳອອກແທ້ໆເລີຍ. ໄປຕາກມັນແຫ້ງພີ່ນ້ອງເອີຍ ເພາະຈະມີພຸດທະຄຸນຢູ່ໃນຕົວເນາະ. ຜູ້ທີ່ມີບຸນເຖິງຈະໄດ້ເດ້ ເຂົາວ່າ. ພໍ່ແມ່ບ່າວບຸນນຳກໍໄດ້ຍິນແຕ່ປູ່ແຕ່ຍ່າເວົ້າ ແລະ ບ່າວບຸນນຳກໍເຊື່ອວ່າຫຼາຍຄົນຄືຈະບໍ່ເຄີຍເຫັນເນາະ ເຫັດທີ່ວ່າອອກຈາກຕົ້ນກ້ວຍແບບທຳມະຊາດນະພີ່ນ້ອງ ແລ້ວກໍສົມບູນແບບແບບນີ້. ອັນເຫັດເລັກໆນ້ອຍໆແທ້ມີ ຕຸດໆຕິດໆນ້ອຍໆນະ ແຕ່ແບບໃຫຍ່ໆນີ້ບໍ່ມີເດ້ເນາະ. ແບບນີ້ກໍພາກັນຢາກມາຢູ່ນຳເຂົາກໍໄດ້ເນາະ. ວ່ານີ້ເກີດມາພີ່ນ້ອງເອີຍ ເລືອກເກີດບໍ່ໄດ້. ຕອນນີ້ກໍເປັນເວລາຢູ່ 3 ໂມງປາຍພີ່ນ້ອງເອີຍ. ເຮົາເດີນທາງແຕ່ 11 ໂມງເນາະ ເຮົາເຖິງກໍເລີ່ມເປັນດິນທ່ຽງພີ່ນ້ອງເອີຍ. ເຂດນີ້ລະແມ່ນເຂດທີ່ບ່າວບຸນນຳໄດ້ມາລະດົມໝົດແລ້ວ ເຂດນີ້ຕັ້ງຫໍຕັ້ງເຮືອນໝົດແລ້ວແຕ່ກ່ອນເນາະ. ກໍຊິອອກມາກໍໄດ້ມັນງ່າຍໆ ພີ່ນ້ອງເອີຍ. ນີ້ຮ່ອງຮອຍເຂົາເຈົ້າເດ້ນີ້. ນີ້ ອັນນີ້ເປັນບ້ານຮ້າງເນາະ ບ້ານພໍ່ຄິງຜູ້ເຈັບນະພີ່ນ້ອງເອີຍ. ນ້ອງມານອນຝັນບັກຫາຍ ຝັນຫາຍຂະໜາດໃດ. ຮອດແລ້ວ ໃກ້ແລ້ວ ບວມແລ້ວ. ໂອ້ຍ ນ້ອຍ ນີ້ທໍ່ນ້ຳທີ່ວ່າທີມງານພວກເຮົາຊ່ວຍເນາະ. ໂອ້ ມັນມາຕໍ່ຊະນີ້ ນີ້ມັນຕົ້ນເອົາມາປູກ. ມີສຽງບໍ່? ສຽງແລ້ວເນາະ ແມ່ນບໍ່? ສຽງຟັນໄມ້ເນາະ ໄປນະ ການທາງສາຍຊີວິດ. ໃສ່ເຄື່ອງຂອງຄົນໄທນີ້ ນີ້ແຫຼະພີ່ນ້ອງ ນ້ຳທີ່ເຂົາເຈົ້າໃສ່ເນາະ. ເຂົາເຈົ້າມາເອົາມາທີ່ພໍ່ຢູ່ລຸ່ມ. ຈັບໃຫ້ ຢ່າຊວນມັນແຕກ. ນີ້ແຫຼະພີ່ນ້ອງເອີຍ ໝູ່ບ້ານພໍ່ຕົງເຫຼືອງແບບດັ້ງເດີມ. ປາດໂທ້ 3 ໂມງປາຍແລ້ວ ພໍດີ 3 ໂມງ. ປາດໂທ້ ຫຼາຍໆ ພຸ້ນນະ ຢູ່ເທິງໄມ້ໄມ້ໜຶ່ງ ພຸ້ນ. ໂອ້ ໄປຕ້ອງໄມ້ໄມ້ຢູ່ແທ້ແນວນີ້ເນາະ. ເຂົາເຫັນເຮົາແລ້ວບໍ່? ຄືເຫັນຫຍັງມາເມື່ອກີ້ນີ້? ພວກມັນໄທນີ້ນະ ບໍ່ຍຸງກໍລຸກໄດ້ຊັ້ນນະ ມັນຍຸງຫັ້ນນະ. ບໍ່ມີຢູ່ນີ້. ໄປ ເຂົ້າສູ່ໝູ່ບ້ານພໍ່ຕົງເຫຼືອງແບບດັ້ງເດີມເລີຍ. ຫົວໜ້າເຜົ່ານີ້. ນີ້ແຫຼະ ເລື່ອງແລ້ວກໍຍ້າຍຫັ້ນ ຍ້າຍຫັ້ນ ຍ້າຍຫັ້ນ ຍ້າຍເທິງຫັ້ນ. ເອົາ ຄືແລ່ນໄປພຸ້ນແລ້ວ. ມາເຫັນແລ້ວບາດນີ້. ນີ້ແຫຼະພີ່ນ້ອງເອີຍ ຜູ້ໃດຢາກຮັກສາອະນຸລັກ ເຫັນບໍ່? ໄມ້ບັກໃຫຍ່ເຂົາກໍຟັນຖິ້ມພີ່ນ້ອງເອີຍ ເຫັນບໍ່? ທີ່ມີວຽກຫຍັງພາກັນຟັນຖິ້ມແລ້ວລະ. ໂອ້ ເຄື່ອງ ໂອ້ ອັນນີ້ຍ້າຍແລ້ວນີ້ ຍ້າຍແລ້ວ. ເພິ່ນມາໄປເຮັດຫຍັງນີ້? ນີ້ແຫຼະ ຍ້າຍນີ້ຕ້ອງໄປຢູ່ພຸ້ນ ຄອບຄົວນີ້ຕ້ອງຢູ່ພຸ້ນ ຄອບຄົວນັ້ນຍ້າຍຂຶ້ນຫັ້ນແລ້ວກໍຂຶ້ນຫັ້ນ. ໂອ້ ໝາກມ່ວງມັນພຸ້ນນະ ກໍຫຼາຍ. ປາດໂທ້ ຢາໝາກມ່ວງມັນ. ໂຕມີສອງຫຼັງພີ່ນ້ອງເອີຍເນາະ ນີ້ຫຼັງໜຶ່ງ ຫຼັງນີ້ຕ້ອງມີອັນໜຶ່ງ. ໂອ້ ໝາກແຕງ. ເຂດນັ້ນພີ່ນ້ອງ ທາງ ນີ້ແຫຼະເຮືອນແມ່ເຖົ້າແພດຕົ້ນຕະກີ້ນະ ມາກາຍຕົ້ນໄມ້ນີ້ ຢູ່ນີ້ແມ່ເຖົ້າແພດນະ. ນີ້ແຫຼະວິຖີຊີວິດພໍ່ຕົງເຫຼືອງແບບດັ້ງເດີມ. ໂອ້ຍ ຂອງອ້າຍເອກເດ້ນີ້. ນ້ຳໂຄກ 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 ນ້ຳໂຄກ. ວ່າຊິລືມກັນລະ. ໂອນ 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 ໂອນ. ວ່າຊິລືມກັນລະ. ໂອ້ ເຮັດເຮືອນໃໝ່ເນີ. ປາໂທ້ ນ້ຳໂຄກ ຢູ່ລະມີມົດງາມ. ງ່າຍຢູ່. ໂອ້ ໂທ້ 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 ອັນນີ້ເຮືອນຫົວໜ້າເຜົ່າ ພີ່ນ້ອງ ໃນບ້ານເນາະ. ໂທ້ ພີ່ນ້ອງເອີຍ ໃຫ້ໂຊກດີມາເຫັນຕອນເພິ່ນເຮັດຫໍເຮັດເຮືອນ ພີ່ນ້ອງເອີຍ. ໂອ້ ອັນນັ້ນເຮັດໄວ້ໃຫ້ຜູ້ໃດນອນ ໃຫ້ຜົວກັບເມຍນອນຄົນລະບ່ອນ. ໂອ້ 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 ນີ້ພີ່ນ້ອງເອີຍ. ປາໂທ້ ເຮັດເຮືອນເນາະ. ດຽວນີ້ປະຍຸກທັນໜ້ອຍໜຶ່ງພີ່ນ້ອງເອີຍ ແບບອັນ ເອົາໃບຕອງໃສ່ທາງລຸ່ມ ຝົນກໍບໍ່ຮົ່ວແລ້ວດຽວນີ້ເນາະ. ເຢັນດີແມ່ນບໍ່? ໂທ້ ເອີ ບໍ່ຫັກເນີ ໄມ້ນ້ອຍໆໜຶ່ງ. ບັດອັນຕຶງ ບັດຕຶງ ຕຶງ ບໍ່ຫັກເນີ. ໂຄກ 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 ນ້ຳໂຄກ. ໂອ້ຍ ຂ້ອຍຊື້ເຈົ້າກັບມືມາລ້ຽງນະ ເຈົ້າຢ່າຊິມາລືມຂ້ອຍ. ເອີ ນ້ຳໂຄກ ນ້ຳໂຄກ. ນັ້ນແຫຼະ ບໍ່ໄດ້ມາດຸແລ້ວລືມເນາະ. ໂອນ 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 ເຮຍ ໂອນ ມາເຮ ມາເຮ. ພີ່ນ້ອງເອີຍ ແລ້ວອັນໃສ ອັນຈຸເປັນໄຂ່ຢູ່ໃສ? ໄກ່ ຮະ? ເອົາ ຕົວໝູ ໃສ່ອັນອີຫຍົງໃຫ້ເຊົາແລ້ວ ເຊົາກິນນີ້ແຫຼະ. ໂອ້ ແມ່ຫັ້ນກະ ເອີ ມັນຍັງອີກກິ່ງຫັ້ນ ອີຫຍົງໃຫ້ເຊົາແລ້ວ ເຊົາກິນນີ້ແຫຼະ. ຢາກກິນແລ້ວເຊົາ. ເອີ ຢ້ານອັນລູກນົກມາໃຫ້ມື້ນັ້ນນະ ແລ້ວກິນແລ້ວດີແລ້ວ. ດີແລ້ວ. ໂອ້ ເຂັນເດ້ ໄຂ່ໄລ່ດອກ. ເອີ ກິນຫັ້ນຢູ່. ນີ້ ນັ່ງແມ່ເຮົານະ ນັ່ງພໍແລ້ວ ເຮົາບໍ່ແມ່ນຕົວແລ່ນ ເພິ່ນຈຶ່ງຍັງເອົາບໍ່ເຮົາ. ແມ່ນແລ້ວ. ເຕົ່າມັນຄືຕົວແລ່ນ ຄືຄົນ. ເອີ ເພິ່ນຈຶ່ງຍັງເຮົາ ມັນບໍ່ຄັກ. ເອີ ພີ່ນ້ອງເອີຍ ອາການຂອງ ອາການຂອງອາຍົງຫັ້ນ ເຂັນແດ່ຍັງພໍຄິງ ເພາະວ່າເພິ່ນກັບໄປແລ້ວໄປເອົາຢານຳສາວນົກເນາະມາກິນ. ໂອ້ ຖືກຕຳຫວາດເນາະພີ່ນ້ອງເອີຍ. ບ່າວນຳໄດ້ແບ່ງໄວ້ຢູ່ບ້ານນີ້ ແບ່ງໃສ່ໄຂ້ຫວັດໄຂ້ໄອນະ ຖືກເສີຍ. ໂອ້ ເຫັນເຍອະແລ້ວ ກະກຳລັງຕື່ນຄືນ ເຫັນເຍອະແລ້ວ. ໂອ້ ອັນນີ້ໝູແມ່ນບໍ່? ອຸດ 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 ອຸດ. ເຕັມແຕ່ມັດແມ່ລູກເອີຍ. ເອີ ຂະໜາດນັ້ນ. ໂອ້ ແຕ່ກີ້ວ່າຊິປຸກຫັ້ນແມ່ນບໍ່? ບໍ່ໄດ້ ປຸກນີ້. ພີ່ນ້ອງເອີຍ ຖືວ່ານັ້ນແຫຼະພີ່ນ້ອງເນາະ. ພໍຕໍ່ໄປກໍຊິໄດ້ລົມລະອຽດລະຍາວ ກໍເຂົ້າໄປເບິ່ງຜູ້ທີ່ເພິ່ນໄຂ້ຕໍ່ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະພີ່ນ້ອງ ອັນນີ້ຄືຊີວິດພີ່ນ້ອງພໍ່ຕົງເຫຼືອງ ຫຼືວ່າມາລາບີ ຫຼືວ່າຜີຕົງເຫຼືອງ ຫຼືວ່າຄົນປ່າ. ຫຼາຍຄົນເພິ່ນກໍຊິຮ້ອງແຕກຕ່າງກັນເນາະ. ອັນນີ້ຄືຊີວິດຈິງ ຍິ່ງກວ່າລະຄອນພີ່ນ້ອງເອີຍ. ຢູ່ທີ່ນີ້ທີ່ດຽວພີ່ນ້ອງເນາະ. ກະເຫັນເພິ່ນມາເຮັດເຮືອນແນວນີ້ເດ້ພີ່ນ້ອງເອີຍ. ເອີ ເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.